ສະບາຍດີທຸກຄົນ, ເຮົາຊິມາແນະນຳວິທີຜູກມັດບັນຊີຈີເມວກັບເບີເນາະ. ຂັ້ນຕອນນີ້ແມ່ນສາມາດລົບປະຫວັດເກົ່າຂອງເບີໄດ້ເລີຍເນາະ. ຂັ້ນຕອນແລກແມ່ນເຂົ້າໄປທີ່ບັນຊີຈີເມວທີ່ເຮົາຕັ້ງໄວ້ເນາະ, ແລ້ວເຂົ້າໄປຈັດການບັນຊີເນາະ. ຫຼັງຈາກເຮົາເຂົ້າມາຈັດການບັນຊີແລ້ວ ໃຫ້ເຮົາເຂົ້າມາເພີ່ມເບີໂທເນາະ ເພື່ອຜູກມັດໃສ່. ແລ້ວເຮົາມາກົດເພີ່ມເບີໂທເຂົ້າເລີຍເນາະ. ຂັ້ນຕອນນີ້ແມ່ນເຮົາຕ້ອງໄດ້ຕັ້ງລະຫັດໜ້າຈໍໄວ້ກ່ອນເດີ ເພາະວ່າມັນຈຶ່ງຫຼີກລ່ຽງການຢັ້ງຢືນຕົວຕົນເນາະ. ເມື່ອເຮົາເຂົ້າມາແລ້ວ ມັນຈະຂຶ້ນມາໜ້າແບບນີ້. ໃຫ້ເຮົາໄປເຊັກເບິ່ງກ່ອນວ່າເບີທີ່ເຮົາຈະເພີ່ມເຂົ້າ ມັນຢູ່ໃນໂຕເຄື່ອງຫຼືບໍ່ປັດຈຸບັນ. ຖ້າຫາກເຮົາເຊັກເບິ່ງແລ້ວເນາະ ແມ່ນເຮົາເອົາເບີນັ້ນມາເຂົ້າເລີຍ ເພື່ອຈະຢືນຢັນ. ແລ້ວຂັ້ນຕອນຕໍ່ໄປແມ່ນເຮົາຕ້ອງເພີ່ມທີ່ຢູ່ ຫຼື ຕຳແໜ່ງປັດຈຸບັນເນາະ. ຫຼັງຈາກນັ້ນ ໃຫ້ເຮົາມາກວດເບິ່ງວ່າເບີທີ່ເຮົາເພີ່ມເຂົ້ານັ້ນ ມັນຖືກຫຼືບໍ່. ຖ້າຫາກມັນຜິດກໍໃຫ້ເຮົາແກ້ໄຂເນາະ. ຖ້າວ່າຖືກແລ້ວ ເຮົາກໍເຂົ້າມາຂັ້ນຕອນຕໍ່ໄປ. ຂັ້ນຕອນນີ້ແມ່ນເຮົາຈະຢືນຢັນເບີເນາະ, ແຕ່ເຮົາບໍ່ຕ້ອງຢືນຢັນຢູ່ຕຳແໜ່ງນີ້, ແມ່ນໃຫ້ເຮົາໄປເປີດຢູ່ທີ່ການຢືນຢັນຕົວຕົນສອງຊັ້ນເນາະ. ຫຼັງຈາກທີ່ເຮົາຢືນຢັນຕົວຕົນສອງຊັ້ນແລ້ວ, ລະບົບມັນຈະແຈ້ງຂຶ້ນມາ. ຂັ້ນຕອນນີ້ຖືວ່າສຳເລັດແລ້ວ. ຫຼັງຈາກທີ່ເຮົາເອົາເບີເຂົ້າຜູກມັດບັນຊີແລ້ວ, ເວລາທີ່ເຮົາເອົາເບີນີ້ໄປໃສ່ໃນເຄື່ອງອື່ນ ຫຼືວ່າເຄື່ອງໃດ ກໍສາມາດໃຊ້ໄດ້ເນາະ. ແລ້ວມັນຈະສົ່ງ OTP ມາໃຫ້ແບບນີ້ເລີຍ, ຄືວ່າຢັ້ງຢືນຕົວຕົນຖາວອນແນ່ນອນ.